ມື້ນີ້ແມ່ນວັນອາທິດທີ 7 ມິຖຸນາ 2026 ວ່າດ້ວຍສຳມາສະຕິ. ສຳມາສະຕິເປັນຢ່າງໃດ? ພິກຂຸໃນທຳວິໄນນີ້ ພິຈາລະນາເຫັນກາຍໃນກາຍຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິ, ກຳຈັດອະພິດຊາ ແລະ ໂທມະນັດໃນໂລກເສຍໄດ້. ພິຈາລະນາເຫັນເວທະນາໃນເວທະນາຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິ, ກຳຈັດອະພິດຊາ ແລະ ໂທມະນັດໃນໂລກເສຍໄດ້. ພິຈາລະນາເຫັນຈິດໃນຈິດຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິ, ກຳຈັດອະພິດຊາ ແລະ ໂທມະນັດໃນໂລກເສຍໄດ້. ພິຈາລະນາເຫັນທຳໃນທຳຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິ, ກຳຈັດອະພິດຊາ ແລະ ໂທມະນັດໃນໂລກເສຍໄດ້. ອັນນີ້ແມ່ນເວົ້າກ່ຽວກັບສຳມາສະຕິ, ສະຕິທີ່ຖືກຕ້ອງເນາະ.